າພະເຈົ້າຊື່ນາງ ພຸດທະສອນ ລາຊະວົງ. ວິດີໂອນີ້ຈະນຳສະເໜີທີ່ມາຂອງສູດບໍລິມາດຂອງຮູບທໍ່ກົມ ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງເນາະ. ເຊິ່ງເປັນຈັ່ງໃດນັ້ນ ເຮົາເຂົ້າໄປພິສູດຮູບທໍ່ກົມເລີຍເນາະ. ເຊິ່ງວ່າເຮົາຈະຈຳລອງຮູບທໍ່ກົມຂຶ້ນມາເນາະ. ແລ້ວຫຼັງຈາກນັ້ນ ເຮົາຈະຕັດເອົາຊິ້ນສ່ວນຂອງພື້ນຮູບທໍ່ກົມເປັນວົງມົນເນາະ. ແລ້ວຫຼັງຈາກນັ້ນ ເຮົາກໍຈະໄດ້ສູດຮູບວົງມົນ ຖືວ່າເນື້ອທີ່ຂອງຮູບມົນ. ແລ້ວຕໍ່ໄປແມ່ນເຮົາຈະແບ່ງຊິ້ນສ່ວນຂອງຮູບວົງມົນນີ້ໃຫ້ເປັນສີ່ຊິ້ນສ່ວນເນາະ. ເຊິ່ງເຮົາຈະແບ່ງສ່ວນທີໜຶ່ງກ່ອນ ກໍຄື R ຄູນ R ເນາະ. ຫຼັງຈາກເຮົາຄູນ R ຄູນ R ແລ້ວມັນຈະເປັນ R ກຳລັງສອງ ເຊິ່ງໄດ້ຮູບທີໜຶ່ງເນາະ. ຫຼັງຈາກເຮົາໄດ້ຮູບທີໜຶ່ງແລ້ວ ຕໍ່ໄປແມ່ນເຮົາຈະແບ່ງຊິ້ນສ່ວນໂຕທີສອງເລີຍ ກໍຄືເຮົາຈະເອົາ R ຄູນ R ອີກເນາະ ເປັນຮູບທີສອງ ກໍຄື R ກຳລັງສອງ. ຕໍ່ໄປເຊັ່ນດຽວກັນ ເຮົາຈະແບ່ງເປັນຮູບໂຕທີສາມ ກໍຄືໄດ້ R ກຳລັງສອງ ເປັນ 3R ກຳລັງສອງເນາະ. ແລ້ວສ່ວນທີສີ່ ເຮົາກໍຈະແບ່ງຄືເກົ່າເນາະ R ຄູນ R ຈະໄດ້ R ກຳລັງສອງ ເຊິ່ງເຮົາຈະໄດ້ເປັນ 4R ກຳລັງສອງເນາະ. ຫຼັງຈາກເຮົາໄດ້ 4R ກຳລັງສອງ ເຮົາກໍສາມາດພິສູດເນື້ອທີ່ຂອງຮູບວົງມົນໄດ້ເລີຍເນາະ ຫຼືວ່າອາດຈະເອົາ R ບວກກັນສີ່ເທື່ອເນາະ. ແລ້ວເຮົາຈະໄດ້ 4R ກຳລັງສອງ. ຫຼັງຈາກເຮົາໄດ້ 4R ກຳລັງສອງແລ້ວ ເຮົາຈະເອົາມາລົບໃຫ້ຮູບວົງມົນເນາະ ເຊິ່ງເຮົາຮູ້ຄ່າຂອງຮູບວົງມົນກໍຄື 0.86R ກຳລັງສອງ ເຊິ່ງຈະເທົ່າກັບ 3.14R ກຳລັງສອງ ຫຼືວ່າເຮົາຈະໝາຍເປັນສັນຍະລັກເລີຍ ກໍຄື ປີ R ກຳລັງສອງ. ປີ R ກຳລັງສອງນີ້ແມ່ນເປັນສູດເນື້ອທີ່ຂອງຮູບວົງມົນເນາະ. ຕໍ່ໄປແມ່ນເຮົາຈະເບິ່ງບໍລິມາດຂອງຮູບວົງມົນເວລາມັນຢູ່ລະດັບເທົ່າສູນເນາະ. ຖ້າເຮົາຫຍັບຮູບທໍ່ກົມ ຫຍັບຮູບທໍ່ກົມຂຶ້ນອີກເນາະ ໜຶ່ງຫົວໜ່ວຍ ມັນກໍຖືວ່າໄດ້ໜຶ່ງມາແທນໃສ່. ຖ້າເຮົາຫຍັບຂຶ້ນສອງ ກະໄດ້ຫົວໜ່ວຍຕົວທີສອງ. ເຊິ່ງຕໍ່ໄປຖ້າເຮົາຫຍັບຂຶ້ນຮອດຕົວຮູບທີສາມ ແມ່ນເຮົາກະໄດ້ສາມຫົວໜ່ວຍ. ຕໍ່ໄປແມ່ນ ຫຼັງຈາກນັ້ນເຮົາຈະໝາຍລວງສູງຂອງຮູບທໍ່ກົມດ້ວຍ H ສັນຍະລັກ H ເນາະ ແລ້ວເຮົາກໍຈະໄດ້ເນື້ອທີ່ຂອງຮູບວົງມົນຄູນໃຫ້ລວງສູງຂອງຮູບທໍ່ກົມ ແລ້ວເຮົາຈະໄດ້ສູດບໍລິມາດຂອງຮູບທໍ່ກົມ ກໍຄືບໍລິມາດເທົ່າກັບເນື້ອທີ່ຂອງຮູບວົງມົນຄູນໃຫ້ລວງສູງຂອງຮູບທໍ່ກົມ. ຂໍຂອບໃຈ ສຳລັບວິດີໂອນີ້ກໍຈົບລົງພຽງເທົ່ານີ້.